ສະບາຍດີຕອນທ່ຽງກັບບາລະມີເຫັດຂອນຂາວພີ່ນ້ອງ. ມື້ນີ້ວັນທີ 15 ເດືອນ 4 2020 ບາລະມີຈະພາມາເບິ່ງສະພາບບັນຍາກາດກ່ອນການເກັບເຫັດຕອນທ່ຽງ. ດອກເຫັດກໍຊິປະມານນີ້ພີ່ນ້ອງ. ເຂົ້າກັບບັນຍາກາດຊ່ວງກັກໂຕ ບໍ່ໄດ້ໄປໃສ. ນີ້ຄືເຮືອນ ຄືຄອກທີ 03 ພີ່ນ້ອງ. ອອກມາເປັນໄລຍະສາມມື້ແລ້ວ ເພິ່ນຍັງໜາຢູ່ຄືເກົ່າ. ຖ່າຍຈິງ ຖ່າຍວິດີໂອຕົວຈິງພີ່ນ້ອງ ບໍ່ໄດ້ປະຈົບຕາ ຂາຍແທ້ສົ່ງແທ້. ສົນໃຈສາມາດຕິດຕໍ່ໄດ້ທີ່ຢູທູບ ຫຼື ເຟສບຸກ ເຫັດຂອນຂາວບາລະມີໄດ້ເລີຍ. ເບື້ອງນີ້ກຳລັງທະຍອຍອອກພີ່ນ້ອງ ແຕ່ກໍບໍ່ທັນຫຼາຍປານໃດ ແຕ່ກໍພໍໄດ້ເກັບຢູ່. ກຳລັງເລີ່ມພີ່ນ້ອງ ກັບບັນຍາກາດ. ດອກເຫັດເຮົາອອກແທ້ ຂາຍແທ້ ສົ່ງແທ້. ດອກເຫັດສວຍໆ ໃສ່ແກງໝົກໄມ້ພີ່ນ້ອງ. ໂອ້ຍ ແກງໝົກໄມ້ໃໝ່. ປູກເອງຂາຍເອງ ປອດສານພິດ. ຝາກກົດໄລກົດແຊໃຫ້ບາລະມີແດ່ເດີພີ່ນ້ອງ. ເພິ່ນກຳລັງເລີ່ມອອກ ເພິ່ນກຳລັງເລີ່ມແຕກ ປິໆ. ເຫັນວ່າຂ້ອຍໜ້າດຳກໍອອກຢູ່ເດີ ອອກດອກສວຍຢູ່ເດີພີ່ນ້ອງ.